ຂໍຮຽນທ່ານປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍຮຽນບັນດາທ່ານຮອງປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຄະນະປະຈຳສະມາຊິກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານແຂກທີ່ມີກຽດ, ຜູ້ຊົງກຽດທັງຫຼາຍ. ຂ້າພະເຈົ້າຂໍອະນຸຍາດອີກເທື່ອໜຶ່ງ ຕາງໜ້າໃຫ້ທາງກະຊວງກະສິກຳ ແລະ ສິ່ງແວດລ້ອມ ຂຶ້ນມານຳສະເໜີກ່ຽວກັບເຫດຜົນ, ຄວາມຈຳເປັນ, ຂັ້ນຕອນ ແລະ ຄາດຄະເນຜົນໄດ້ຮັບຈາກການປັບປຸງກົດໝາຍວ່າດ້ວຍຊົນລະປະທານ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງບົດສະເໜີນີ້ແມ່ນປະກອບດ້ວຍຫົກເນື້ອໃນຕົ້ນຕໍ, ເຊິ່ງຂ້າພະເຈົ້າຂໍອະນຸຍາດລົງເລິກແຕ່ລະເນື້ອໃນດັ່ງຕໍ່ໄປນີ້. ໜຶ່ງ, ສະພາບການຈັດຕັ້ງປະຕິບັດກົດໝາຍຊົນລະປະທານໃນໄລຍະຜ່ານມາ. ກົດໝາຍວ່າດ້ວຍຊົນລະປະທານ ສະບັບເລກທີ 26 ລົງວັນທີ 14 ເດືອນທັນວາ ປີ 2012 ໄດ້ເປັນບ່ອນອີງອັນສຳຄັນໃນການຄຸ້ມຄອງ, ຕິດຕາມ ແລະ ກວດກາການດຳເນີນກິດຈະການຊົນລະປະທານຢູ່ ສປປ ລາວ ຕາມທິດຄຸ້ມຄອງລັດດ້ວຍກົດໝາຍ. ໃນໄລຍະຜ່ານມາໄດ້ມີການຄົ້ນຄວ້າຜັນຂະຫຍາຍກົດໝາຍດັ່ງກ່າວອອກເປັນນິຕິກຳໃຕ້ກົດໝາຍ ແລະ ຄູ່ມືວິຊາການຫຼາຍສະບັບ, ເປັນຕົ້ນແມ່ນຂໍ້ຕົກລົງວ່າດ້ວຍການຮັບຮອງ ແລະ ປະກາດໃຊ້ລາຄາຫົວໜ່ວຍສຶກສາ, ສຳຫຼວດ, ອອກແບບ ແລະ ກໍ່ສ້າງຊົນລະປະທານ ປີ 2018 ປັບປຸງປີ 2022 ແລະ ປັບປຸງປີ 2024 ທີ່ຜ່ານມາຫັ້ນເນາະ. ແລະ ຂໍ້ຕົກລົງວ່າດ້ວຍການສ້າງຕັ້ງ ແລະ ຄຸ້ມຄອງຜູ້ນຳໃຊ້ຊົນລະປະທານ, ຂໍ້ຕົກລົງວ່າດ້ວຍການສ້າງຕັ້ງ ແລະ ການຄຸ້ມຄອງກອງທຶນພັດທະນາຊົນລະປະທານ, ກຳນົດໝາຍມາດຕະການທາງດ້ານເຕັກນິກ, ການສຶກສາ, ສຳຫຼວດ, ອອກແບບ ແລະ ກໍ່ສ້າງຊົນລະປະທານສາມສະບັບ ແລະ ຄູ່ມືກ່ຽວກັບການສຶກສາສຳຫຼວດ ແລະ ຄວບຄຸມການກໍ່ສ້າງຊົນລະປະທານ ແລະ ການນຳໃຊ້ພະລັງງານແສງຕາເວັນ, ການຈັດຫາ ແລະ ການນຳໃຊ້ ລວມທັງການອອກແບບທາງຜ່ານປາຫຼາຍກວ່າ 10 ສະບັບ. ບັນດານິຕິກຳດັ່ງກ່າວລ້ວນແລ້ວຕັ້ງແຕ່ເປັນບ່ອນອີງອັນສຳຄັນໃນການຄຸ້ມຄອງ ແລະ ພັດທະນາຊົນລະປະທານ, ເຮັດໃຫ້ປັດຈຸບັນທົ່ວປະເທດມີໂຄງການຊົນລະປະທານທັງໝົດ 19,470 ກວ່າໂຄງການ, ເຊິ່ງວ່າສາມາດສະໜອງນ້ຳໃຫ້ແກ່ພື້ນທີ່ໄດ້ 500,000 ກວ່າເຮັກຕາ. ໃນນັ້ນ ລະບົບຊົນລະປະທານແບບນ້ຳໄຫຼເອງ ຈຳນວນ 4,100 ກວ່າໂຄງການ, ລະບົບຊົນລະປະທານແບບນຳໃຊ້ພະລັງງານຈຳນວນ 500 ກວ່າໂຄງການ, ຊົນລະປະທານຊຸມຊົນຈຳນວນ 14,700 ກວ່າແຫ່ງ. ສອງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍຊົນລະປະທານ. ເຖິງແມ່ນວ່າກົດໝາຍຊົນລະປະທານສະບັບເລກທີ 26 ລົງວັນທີ 14 ທັນວາ ປີ 2012 ຊຶ່ງວ່າເປັນເຄື່ອງມືໃນການຄຸ້ມຄອງມະຫາພາກໃນການພັດທະນາຊົນລະປະທານຕາມທ່າແຮງ ແລະ ເງື່ອນໄຂຂອງແຂວງ ກໍຄືເຂດແຄວ້ນ, ເຮັດໃຫ້ລະບົບຊົນລະປະທານມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງໄດ້ຕໍ່ແນວທາງ ແລະ ແຜນນະໂຍບາຍຂອງຊາດ, ເວົ້າລວມ, ເວົ້າສະເພາະ ລະແມ່ນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການຜະລິດເປັນສິນຄ້າແລ້ວກໍຕາມ, ແຕ່ເມື່ອທຽບໃສ່ສະພາບຕົວຈິງໃນປັດຈຸບັນ ເຫັນວ່າຍັງມີບາງເນື້ອໃນຂອງກົດໝາຍວ່າດ້ວຍວຽກງານດັ່ງກ່າວຍັງບໍ່ທັນສອດຄ່ອງກັບສະພາບຕົວຈິງໃນປັດຈຸບັນ, ໂດຍສະເພາະແມ່ນອັນທີໜຶ່ງ ລະແມ່ນການກຳນົດນິຍາມກ່ຽວກັບຊົນລະປະທານຍັງບໍ່ທັນກວມຮອດການຄຸ້ມຄອງບໍລິຫານການຈັດການນ້ຳຊົນລະປະທານ, ຊຶ່ງເປັນວຽກງານທີ່ສຳຄັນ ແລະ ຈຳເປັນໃນສະພາບປັດຈຸບັນ. ສອງ, ກິດຈະການຊົນລະປະທານຍັງບໍ່ທັນກຳນົດການຄວບຄຸມກວດກາຄຸນນະພາບການກໍ່ສ້າງຊົນລະປະທານ, ຊຶ່ງຖືເປັນໜຶ່ງໃນກິດຈະການທີ່ສຳຄັນຂອງວຽກງານຊົນລະປະທານ. ສາມ, ການກຳນົດທຸກກິດຈະການ ແລະ ຂະຫຍາຍ ແລະ ຂະໜາດຊົນລະປະທານ ລະແມ່ນບໍ່ທັນສອດຄ່ອງກັບທິດນຳໃນວຽກງານສາມສ້າງ, ເນື່ອງຈາກຂັ້ນແຂວງບໍ່ມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານດັ່ງກ່າວເທົ່າທີ່ຄວນ. ສີ່, ກອງທຶນພັດທະນາຊົນລະປະທານເປັນກອງທຶນທີ່ກວ້າງຂວາງ, ແຕ່ຕົວຈິງເປັນພຽງແຕ່ກອງທຶນກຸ່ມຜູ້ນຳໃຊ້ນ້ຳຊົນລະປະທານເທົ່ານັ້ນ, ບໍ່ແມ່ນກອງທຶນທີ່ລັດສ້າງຕັ້ງຂຶ້ນ. ຫ້າ, ຍັງມີບັນດາພາກ, ໝວດ ແລະ ກະມາດຕາທີ່ບໍ່ຈຳເປັນ ເພາະໄດ້ກຳນົດໄວ້ໃນກົດໝາຍກ່ຽວຂ້ອງ ແລະ ຍັງເຫັນວ່າຄວນຕັດອອກ ເຊັ່ນ ມາດຕາທີ່ກຳນົດກ່ຽວກັບການແກ້ໄຂຂໍ້ຂັດແຍ່ງ, ມາດຕາກ່ຽວກັບມາດຕະການຕໍ່ຜູ້ລະເມີດ. ຫົກ, ກົດໝາຍສະບັບນີ້ຍັງບໍ່ໄດ້ກຳນົດບັນດາຫຼັກການທີ່ສຳຄັນ ແລະ ດ້ານເຕັກນິກກ່ຽວກັບວຽກງານຊົນລະປະທານ ເປັນຕົ້ນແມ່ນການຄວບຄຸມກວດກາຄຸນນະພາບໃນການກໍ່ສ້າງ, ຄວາມປອດໄພຂອງເຂື່ອນ, ອ່າງເກັບນ້ຳຊົນລະປະທານ, ລະບົບຂໍ້ມູນຂ່າວສານ, ລວມທັງກອງທຶນ, ເຄື່ອງແບບ ແລະ ກະເຄື່ອງໝາຍຊົນລະປະທານ. ທັງນີ້ກໍເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ມີຄວາມເປັນເອກະພາບກັນ. ສະນັ້ນ, ເພື່ອໃຫ້ສອດຄ່ອງກັບບັນດາກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງ, ເປັນຕົ້ນແມ່ນລັດຖະທຳມະນູນແຫ່ງ ສປປ ລາວ ສະບັບປັບປຸງໃນປີ 2025 ນີ້, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ 2025, ກົດໝາຍວ່າດ້ວຍການລົງທຶນຂອງລັດ, ກົດໝາຍວ່າດ້ວຍການກໍ່ສ້າງ ແລະ ກະກົດໝາຍອື່ນໆທີ່ກ່ຽວຂ້ອງ, ລວມທັງສະພາບຕົວຈິງຂອງປະເທດໃນປັດຈຸບັນ ແລະ ເພື່ອເຮັດໃຫ້ວຽກງານຊົນລະປະທານໄດ້ຮັບການພັດທະນາໃຫ້ທັນສະໄໝ, ຮັບປະກັນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ, ຫຼຸດຜ່ອນຄວາມເສຍຫາຍຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວຍືນຍົງ, ຈຶ່ງມີຄວາມຈຳເປັນຈະຕ້ອງໄດ້ມີການປັບປຸງກົດໝາຍວ່າດ້ວຍຊົນລະປະທານ ສະບັບເລກທີ 26 ລົງວັນທີ 14 ທັນວາ ປີ 2012 ດັ່ງກ່າວ. ສາມ, ຂະບວນການໃນການຄົ້ນຄວ້າປັບປຸງກົດໝາຍ ກະຊວງກະສິກຳ ແລະ ປ່າໄມ້ໃນເມື່ອກ່ອນ, ເຊິ່ງວ່າປັດຈຸບັນກະແມ່ນກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າປັບປຸງກົດໝາຍດັ່ງກ່າວໃຫ້ແທດເໝາະ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງ. ຈາກນັ້ນກໍໄດ້ມີກອງປະຊຸມຄົ້ນຄວ້າປັບປຸງຂັ້ນວິຊາການຈຳນວນແປດຄັ້ງ, ມີຜູ້ເຂົ້າຮ່ວມ 125 ເທື່ອຄົນ ແລະ ໄດ້ຜ່ານກອງປະຊຸມທາບທາມຄຳເຫັນຈາກບັນດາແຂວງ ແລະ ຂະແໜງການ, ອົງການປົກຄອງຂັ້ນສູນກາງ ແລະ ທ້ອງຖິ່ນຈຳນວນສອງຄັ້ງ, ໂດຍມີທຸກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຫຼັງຈາກນັ້ນກໍໄດ້ມີການປັບປຸງເນື້ອໃນຕື່ມ ໂດຍຮ່ວມກັບພາກສ່ວນທີ່ກ່ຽວຂ້ອງ ແລະ ໄດ້ຜ່ານກອງປະຊຸມລັດຖະບານປະຈຳເດືອນມີນາ ແລະ ຜ່ານກອງປະຊຸມຄະນະປະຈຳສະພາແຫ່ງຊາດປະຈຳເດືອນພຶດສະພາ ປີ 2025 ທີ່ຜ່ານມາ. ສັງລວມແລ້ວ, ການຄົ້ນຄວ້າປັບປຸງກົດໝາຍວ່າດ້ວຍຊົນລະປະທານໃນຄັ້ງນີ້ ແລະ ແມ່ນມີຜູ້ກ່ຽວຂ້ອງເຂົ້າຮ່ວມໃນການຄົ້ນຄວ້າທັງໝົດ 400 ກວ່າເທື່ອຄົນ. ສີ່, ໂຄງປະກອບ ແລະ ເນື້ອໃນຕົ້ນຕໍຂອງຮ່າງກົດໝາຍ. ຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ປະກອບມີ 13 ພາກ ແລະ ແປດໝວດ, 86 ມາດຕາ. ພາກທີ 1 ບົດບັນຍັດທົ່ວໄປ ປະກອບມີເຈັດມາດຕາ, ກຳນົດກ່ຽວກັບຈຸດປະສົງ, ຄວາມໝາຍຊົນລະປະທານ, ການອະທິບາຍສັບ ແລະ ອື່ນໆ. ພາກທີ 2 ປະເພດ ແລະ ຂະໜາດຊົນລະປະທານ ມີຫ້າມາດຕາ, ກຳນົດກ່ຽວກັບປະເພດຂອງຊົນລະປະທານ ຊຶ່ງປະກອບດ້ວຍຊົນລະປະທານແບບນ້ຳໄຫຼເອງ, ຊົນລະປະທານແບບນຳໃຊ້ພະລັງງານ. ສຳລັບຂະໜາດຊົນລະປະທານແມ່ນປະກອບມີສີ່ຂະໜາດ, ຂະໜາດໃຫຍ່, ຂະໜາດກາງ ແລະ ຂະໜາດຊຸມຊົນ. ນອກຈາກນັ້ນຍັງໄດ້ມີການກຳນົດເຕັກນິກ, ມາດຕະຖານເຕັກນິກ ແລະ ລາຄາຫົວໜ່ວຍຊົນລະປະທານ. ພາກທີ 3 ກິດຈະການຊົນລະປະທານ ປະກອບມີຫົກໝວດ ແລະ 31 ມາດຕາ, ຊຶ່ງຖືວ່າເປັນພາກທີ່ສຳຄັນທາງດ້ານເຕັກນິກຊົນລະປະທານ, ໂດຍໄດ້ເພີ່ມໃໝ່ໜຶ່ງໝວດ ກຳນົດກ່ຽວກັບການຄວບຄຸມກວດກາຄຸນນະພາບກໍ່ສ້າງຊົນລະປະທານ, ພ້ອມທັງໄດ້ປັບປຸງ 23 ມາດຕາ, ຮັກສາໄວ້ໜຶ່ງມາດຕາ ແລະ ສ້າງໃໝ່ເຈັດມາດຕາ. ພາກທີ 4 ຄວາມປອດໄພຂອງເຂື່ອນ ແລະ ອ່າງເກັບນ້ຳຊົນລະປະທານ ມີສີ່ມາດຕາ, ຊຶ່ງເປັນພາກທີ່ສ້າງໃໝ່, ເຊິ່ງວ່າເຫັນຄວາມຈຳເປັນໃນການສ້າງເຂື່ອນ, ເຊິ່ງວ່າປະເທດເຮົາກໍເປັນປະເທດທີ່ວ່າມີເຂື່ອນຫຼາຍເນາະ, ໂດຍໄດ້ກຳນົດກ່ຽວກັບຄວາມປອດໄພຂອງເຂື່ອນຊົນລະປະທານ ແລະ ເຂດສະຫງວນຊົນລະປະທານ, ອ່າງເກັບນ້ຳຊົນລະປະທານ, ຂັ້ນໄດປາ ຫຼື ທາງຜ່ານປາ. ພາກທີ 5 ລະບົບຂໍ້ມູນຂ່າວສານຊົນລະປະທານ ມີສາມມາດຕາ, ເຊິ່ງເປັນພາກທີ່ສ້າງໃໝ່ ເພື່ອໃຫ້ມີລະບົບຂໍ້ມູນຂ່າວສານທີ່ທັນສະໄໝ, ສາມາດເຂົ້າເຖິງ ແລະ ກະນຳໃຊ້ຢ່າງວ່ອງໄວ ແລະ ມີຄວາມສະດວກ, ເຊິ່ງວ່າໃນປັດຈຸບັນນີ້ການປ່ຽນແປງຂອງດິນຟ້າອາກາດກະມີນັບມື້ນັບຫຼາຍເນາະ. ພາກທີ 4 ທຸລະກິດຊົນລະປະທານ ມີເກົ້າມາດຕາ ໄດ້ກຳນົດກ່ຽວກັບການດຳເນີນທຸລະກິດ, ປະເພດທຸລະກິດ, ເງື່ອນໄຂເອກະສານປະກອບການຂໍອະນຸຍາດ, ການພິຈາລະນາອອກໃບອະນຸຍາດ, ໃບອະນຸຍາດດຳເນີນທຸລະກິດ, ສິດ ແລະ ພັນທະຂອງຜູ້ດຳເນີນທຸລະກິດ, ການໂຈະ ແລະ ການຖອນໃບອະນຸຍາດໃນການດຳເນີນທຸລະກິດ. ພາກທີ 7 ກຸ່ມ ແລະ ສະມາຄົມຜູ້ນຳໃຊ້ນ້ຳ ມີຫົກມາດຕາ, ກຳນົດກ່ຽວກັບກຸ່ມຜູ້ນຳໃຊ້ນ້ຳ, ສະມາຄົມຜູ້ນຳໃຊ້ນ້ຳ, ສິດ ແລະ ພັນທະຂອງກຸ່ມຜູ້ນຳໃຊ້ນ້ຳ ແລະ ສະມາຄົມຜູ້ນຳໃຊ້ນ້ຳ, ສະມາຄົມວິຊາຊີບ, ສິດ ແລະ ພັນທະຂອງສະມາຄົມວິຊາຊີບຊົນລະປະທານ. ພາກທີ 8 ກອງທຶນຊົນລະປະທານ ປະກອບມີສາມມາດຕາ, ເຊິ່ງເປັນພາກທີ່ສ້າງໃໝ່ ໂດຍໄດ້ກຳນົດກ່ຽວກັບກອງທຶນ, ແຫຼ່ງທຶນ, ການຄຸ້ມຄອງ ແລະ ນຳໃຊ້ທຶນຊົນລະປະທານ. ພາກທີ 9 ຂໍ້ຫ້າມ ມີສາມມາດຕາ, ກຳນົດກ່ຽວກັບຂໍ້ຫ້າມທົ່ວໄປ ແລະ ຂໍ້ຫ້າມສຳລັບຜູ້ດຳເນີນທຸລະກິດກ່ຽວກັບຊົນລະປະທານ ແລະ ຂໍ້ຫ້າມສຳລັບພະນັກງານລັດຖະກອນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ. ພາກທີ 10 ການຄຸ້ມຄອງ ແລະ ການກວດກາວຽກງານຊົນລະປະທານ ປະກອບມີສອງໝວດ, ເກົ້າມາດຕາ, ໂດຍກຳນົດລະອຽດກ່ຽວກັບການແບ່ງຂັ້ນຄຸ້ມຄອງ ແລະ ການກວດກາວຽກງານຊົນລະປະທານໃນແຕ່ລະຂັ້ນ. ພາກທີ 11 ວັນຊົນລະປະທານແຫ່ງຊາດ, ເຄື່ອງແບບ ແລະ ເຄື່ອງໝາຍຊົນລະປະທານ ມີສອງມາດຕາ, ກຳນົດກ່ຽວກັບວັນຊົນລະປະທານແຫ່ງຊາດ, ເຊິ່ງຖືເອົາວັນທີ 3 ພະຈິກ ຕາມສະບັບເດີມ ເຄື່ອງແບບ ແລະ ເຄື່ອງໝາຍຊົນລະປະທານ. ພາກທີ 12 ນະໂຍບາຍຕໍ່ຜູ້ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ ແລະ ພາກສຸດທ້າຍກໍຄືພາກທີ 13 ບົດບັນຍັດສຸດທ້າຍ ເຊິ່ງມີສອງມາດຕາ ກຳນົດກ່ຽວກັບການຈັດຕັ້ງປະຕິບັດ ແລະ ຜົນສັກສິດ. ອັນນີ້ກໍຄືບັນດາມາດຕາທີ່ວ່າພວກເຮົາຈະມີການປັບປຸງຢູ່ບາງມາດຕາຂອງກົດໝາຍຊົນລະປະທານສະບັບດັ່ງກ່າວຫັ້ນເນາະ. ແລະ ພາກທີ 5 ຊັບພະຍາກອນ ແລະ ກົນໄກການຈັດຕັ້ງປະຕິບັດ, ການຈັດຕັ້ງປະຕິບັດກົດໝາຍວ່າດ້ວຍການປູກຝັງ, ກົດໝາຍວ່າດ້ວຍລັດຖະບານເປັນຜູ້ຄຸ້ມຄອງຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ໂດຍມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນຜູ້ຮັບຜິດຊອບໂດຍກົງ ແລະ ເປັນເຈົ້າການປະສານສົມທົບກັບບັນດາກະຊວງ, ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ຈັດຕັ້ງປະຕິບັດ ແລະ ລາຍງານຂັ້ນເທິງຂອງຕົນຢ່າງເປັນປົກກະຕິ, ເຊິ່ງມີການແບ່ງຂັ້ນຄຸ້ມຄອງຢ່າງລະອຽດດັ່ງນີ້: ຂັ້ນສູນກາງລະແມ່ນກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍແມ່ນກົມຊົນລະປະທານເປັນເສນາທິການ ແລະ ເປັນຜູ້ຈັດຕັ້ງປະຕິບັດ. ຂັ້ນແຂວງລະແມ່ນພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ, ໂດຍແມ່ນຂະແໜງຊົນລະປະທານເປັນເສນາທິການ ແລະ ເປັນຜູ້ຈັດຕັ້ງປະຕິບັດ. ຂັ້ນເມືອງລະແມ່ນຫ້ອງການກະສິກຳ ແລະ ສິ່ງແວດລ້ອມຂັ້ນເມືອງ, ໂດຍແມ່ນໜ່ວຍງານຊົນລະປະທານເປັນເສນາທິການ ແລະ ເປັນຜູ້ຈັດຕັ້ງປະຕິບັດ. ຂັ້ນຕາແສງລະແມ່ນຄະນະກຳມະການປົກຄອງຕາແສງ, ໂດຍແມ່ນຈຸງານທີ່ກ່ຽວຂ້ອງຂອງຕາແສງເປັນເສນາທິການ ແລະ ເປັນຜູ້ຈັດຕັ້ງປະຕິບັດ. ຄາດຄະເນຜົນໄດ້ຮັບ ພາຍຫຼັງທີ່ວ່າໄດ້ມີການຮັບຮອງກົດໝາຍສະບັບດັ່ງກ່າວນີ້ເປັນ ເມື່ອກົດໝາຍວ່າດ້ວຍຊົນລະປະທານສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ເປັນທາງການແລ້ວ, ຄາດຄະເນຈະໄດ້ມີຜົນໄດ້ຮັບດັ່ງຕໍ່ໄປນີ້: ໜຶ່ງ, ຈະເຮັດໃຫ້ກົດໝາຍວ່າດ້ວຍຊົນລະປະທານມີຄວາມສາມາດສອດຄ່ອງກັບກົດໝາຍ ແລະ ນິຕິກຳກົດໝາຍທີ່ກ່ຽວຂ້ອງ ແລະ ສອດຄ່ອງກັບສະພາບຕົວຈິງຂອງປະເທດເຮົາ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ດີຂຶ້ນ. ສອງ, ຂະແໜງກະສິກຳ ແລະ ສິ່ງແວດລ້ອມຈະມີບ່ອນອີງ ແລະ ນິຕິກຳເປັນລະບົບໃນການຄຸ້ມຄອງ, ຕິດຕາມ, ກວດກາລະບົບຊົນລະປະທານ ຕາມການແບ່ງຂັ້ນຄຸ້ມຄອງ, ຕິດຕາມກິດຈະກຳຊົນລະປະທານ ແຕ່ສູນກາງລົງຮອດທ້ອງຖິ່ນ. ສາມ, ຮັບປະກັນຄວາມປອດໄພຂອງເຂື່ອນ ແລະ ອ່າງເກັບນ້ຳຊົນລະປະທານໃຫ້ຫຼາຍຂຶ້ນກວ່າເກົ່າ. ສີ່, ມີລະບົບຂໍ້ມູນຂ່າວສານຊົນລະປະທານທີ່ທັນສະໄໝ, ສາມາດສະໜອງ ແລະ ແລກປ່ຽນເຂົ້າໃນວຽກງານຊົນລະປະທານຢ່າງເປັນລະບົບ. ຫ້າ, ມີກອງທຶນຊົນລະປະທານທີ່ເປັນຂອງລັດ ແລະ ມີເຄື່ອງແບບ ເຄື່ອງໝາຍຊົນລະປະທານ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານທາງລັດຖະການ. ແລະ ສຸດທ້າຍ, ຫົກ, ລະແມ່ນເຮັດໃຫ້ນັກລົງທຶນພາຍໃນ ແລະ ຕ່າງປະເທດມີຄວາມເຊື່ອໝັ້ນ ແລະ ກ້າລົງທຶນເຂົ້າໃນຂົງເຂດກະສິກຳ, ເວົ້າສະເພາະລະແມ່ນຂົງເຂດຊົນລະປະທານໃຫ້ຫຼາຍຂຶ້ນ. ບັນດາທ່ານ, ທ່ານປະທານ ແລະ ຄະນະປະທານທີ່ເຄົາລົບ ແລະ ນັບຖື, ບັນດາທ່ານຜູ້ແທນສະມາຊິກສະພາແຫ່ງຊາດຜູ້ຊົງກຽດທີ່ນັບຖື, ການຄົ້ນຄວ້າປັບປຸງກົດໝາຍວ່າດ້ວຍຊົນລະປະທານສະບັບນີ້ ລະແມ່ນໄດ້ດຳເນີນການຄົ້ນຄວ້າ, ວິເຄາະ, ວິໄຈຕາມຂະບວນການ ແລະ ຂັ້ນຕອນທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳ ສະບັບເລກທີ 06 ລົງວັນທີ 16 ພະຈິກ ປີ 2021 ຖືກຕ້ອງຄົບຖ້ວນທຸກປະການ. ແຕ່ເຖິງຢ່າງໃດກໍຕາມ, ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີເນື້ອໃນຮັດກຸມ, ສົມບູນຂຶ້ນຕື່ມ ແລະ ສາມາດຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້ ແລະ ສາມາດປະກາດໃຊ້ຢ່າງເປັນທາງການ, ຈຶ່ງຂໍສະເໜີມາຍັງທ່ານປະທານ, ບັນດາທ່ານຮອງປະທານ ແລະ ສະມາຊິກສະພາແຫ່ງຊາດຜູ້ຊົງກຽດ ຊ່ວຍມີຄຳເຫັນ ແລະ ໃຫ້ທິດຊີ້ນຳເພີ່ມຕື່ມ. ຂໍຂອບໃຈ.